ດີເນາະ, ມື້ນີ້ຈະກັບມາສອນໂຕວິທີການເຊັບເປັນແມັກແພັກເກັດເນາະ. ຕົວຢ່າງວ່າເຮົາຢາກເອົາຂໍ້ມູນໂຕນີ້ ເຮົາຢາກເຊັບເປັນແມັກແພັກເກັດ ເພື່ອທີ່ກໍລະນີເຮົາບໍ່ຢາກໄປເປີດໄປແອັດຫຼາຍເທື່ອເນາະ, ໄປແອັດໄປເຊັບເປັນໂປຣເຈັກຫັ້ນນະ, ເຮົາເຊັບເປັນແມັກແພັກເກັດເນາະ. ຄືທຳອິດນີ້ເຮົາຕ້ອງເຊັບເປັນໂຕໂປຣເຈັກໂຕນີ້ໄວ້ກ່ອນ. ອັນນີ້ເນາະ ເຮົາຈະເປີດສ້າງຂໍ້ມູນທີ່ເຮົາຕ້ອງການເຊັບມາ. ຄືດຽວນີ້ຂ້າພະເຈົ້າເຮັດນະແມ່ນ ເຮົາຈະເອົາສ້າງຂໍ້ມູນຂອງເສັ້ນທາງ ແລ້ວກະມີຣິເວີ ມີດິສຕຣິກ ແລ້ວກະມີມຸນດາໂປຣວິນເນາະ. ເອົາສະເພາະໄດ້ສ້າງຂໍ້ມູນໂຕນີ້ມາ. ກ່ອນອື່ນນີ້ເຮົາຕ້ອງໄປເຊັບເປັນໂປຣເຈັກໂຕນີ້ກ່ອນ. ຄືເຮົາເຊັບໂຕນີ້ເນາະ, ເຮົາຈະເຊັບປະໄວ້ຢູ່ເດັສທັອບກໍໄດ້. ຕົວຢ່າງວ່ານີ້ເຮົາຊິເຊັບເປັນລາວແອັດມິນເນາະ, ລາວແອັດມິນ. ຫຼັງຈາກທີ່ເຮົາເຊັບເປັນໂປຣເຈັກໂຕນີ້ໄດ້ ແລະ ເຮົາຊິເຊັບເປັນແມັກແພັກເກັດເນາະ, ເຮົາກໍກັບມາຫາໄຟລ໌ນີ້ ແລ້ວກໍຈະໄປຫາໂຕເຊເນາະ, ເຊແອັດໂຕນີ້ ມັນຈະເປັນແມັກແພັກເກັດໂຕນີ້. ເຮົາກໍຄລິກໂຕນີ້ເຂົ້າມາເລີຍ. ຫຼັງຈາກນັ້ນເຮົາຊິເຊັບໂຕນີ້ເອົາໄວ້ຢູ່ທາງໃດ? ເຮົາຊິເຊັບໄວ້ຢູ່ເດັສທັອບຄືກັນ. ເຮົາຊິເຊັບເປັນລາວແອັດມິນແມັກແພັກເກັດເນາະ. ຫຼັງຈາກນັ້ນເຮົາກໍເຊັບໄປ. ຄືດຽວນີ້ເຮົາລອງໄປວິເຄາະ ຫຼືວ່າອານາໄລເບິ່ງ ມັນຈະມີໂຕເອີເຣີນີ້ເນາະ. ໂຕເອີເຣີນີ້ແມ່ນເຮົາຕ້ອງໄດ້ໄປອະທິບາຍ ຄືອະທິບາຍຢູ່ໄອເທັມເດສຄຣິບຊັນນີ້ນະ. ໂຕຊຳມາຣີນີ້ເຮົາຂຽນວ່າລາວກໍໄດ້ ລາວແອັດມິນ. ຕໍ່ໄປ ໂຕນີ້ເຮົາຊິໃສ່ເປັນໂຕແທັບໂຕນີ້ເນາະ, ໃສ່ເປັນລາວ ໃສ່ຄືກັນກໍໄດ້ເນາະ, ໃສ່ເປັນລາວ. ໂຕເດສຄຣິບຊັນນີ້ເຮົາຊິໃສ່ເປັນລາວບຸນດາຣີ. ຫຼັງຈາກນັ້ນເຮົາກໍໄປຄລິກໃສ່ໂຕອານາໄລນີ້ເນາະ, ມັນຈະບໍ່ມີໂຕເອີເຣີອອກມາ. ກໍລະນີທີ່ມັນມີເອີເຣີອອກມາແລ້ວ ເຮົາຕ້ອງໄດ້ມາອະທິບາຍທີນີ້. ເຮົາຊິອະທິບາຍໜ້າວຽກຂອງເຮົາກໍໄດ້ເນາະ, ໂຕນີ້ກໍອະທິບາຍ. ຫຼັງຈາກທີ່ເຮົາອະທິບາຍເບິດສາມອັນໂຕນີ້ ເຮົາກໍມາຄລິກໂຕອານາໄລໂຕນີ້ ມັນຈະອອກມາແບບນີ້. ຫຼັງຈາກນັ້ນເຮົາກໍເຊັບໄປເລີຍເນາະ, ກໍເຊບໄປເລີຍ. ມັນຈະບໍ່ມີໂຕເອີເຣີ, ຖ້າມັນເອີເຣີນີ້ເຮົາຈະເຊບໄປບໍ່ໄດ້. ເຮົາຕ້ອງມາອະທິບາຍອັນນີ້ກ່ອນ ມັນຈຶ່ງຊິໄດ້ນະ. ແລ້ວເຮົາຊິກົດເຊບໄປເລີຍ. ຄືເຮົາເຊັບເປັນແມັກແພັກເກັດໂຕນີ້ ຂໍ້ດີຄືເຮົາບໍ່ຢາກໄປແອັດຂໍ້ມູນຫຼາຍເທື່ອເນາະ, ເຮົາຢາກເຊັບຢູ່ໃນນີ້ບາດດຽວ ແລ້ວກໍເປີດອອກມາ ເຮົາກັອບປີ້ມາໄວ້ໃສ ມັນກໍເອົາມາຢູ່ໃນນີ້ໝົດເລີຍ. ເຮົາບໍ່ຈຳເປັນໄປແອັດຂໍ້ມູນ ໄປເບີກຂໍ້ມູນຢູ່ນີ້ຢູ່ນັ້ນມາເນາະ. ຖ້າຈັກໜ້ອຍເນາະ ກຳລັງແລ່ນຢູ່. ໂອເຄ ຫຼັງຈາກເຮົາເຮັດໂຕຄອມພລີດອັນນີ້ ເຮົາກົດໂອເຄໄປ. ຫຼັງຈາກນັ້ນເຮົາກໍປິດໂຕນີ້ໄວ້ເນາະ, ກໍໂຄລສໂຕນີ້ໄປເລີຍ. ມັນຈະມີໂຕນີ້ອອກມາ, ມັນຈະໄດ້ເປັນໂຕແມັກແພັກເກັດໂຕນີ້ເນາະ. ແລ້ວກໍເປີດໂຕນີ້ເລີຍກໍໄດ້ເນາະ, ຈະກັອບປີ້ໂຕນີ້ໄປໃສ່ຂອງຜູ້ອື່ນ ແລ້ວໃສ່ຄອມພິວເຕີໂຕອື່ນ ມັນຈະເປີດ. ເຮົາຊິລອງເປີດໂຕນີ້ເບິ່ງເນາະ. ແລ້ວກໍຂໍ້ມູນພວກນີ້ມັນກໍຈະໄດ້ຢູ່ແບບນີ້ແຫຼະ, ມັນຈະບໍ່ມີໂຕລິງອອກມາເນາະ, ຂໍ້ມູນມັນຈະບໍ່ເອີເຣີນີ້. ນີ້ກໍຄືອັນວິທີການແຊແມັບແພັກເກັດເນາະ.